ມື້ນີ້ຊິມາເອົາຕອງກຽມຫໍ່ເຂົ້າຕົ້ມບຸນເຂົ້າພັນສາ. ປ່າຕອງກໍຢູ່ໄກໆແທ້ເຈົ້າເອີຍ ຢູ່ຕີນພູພຸ້ນນະ. ແຕ່ວ່າຈຸຂ້ອຍເອົາລົດຈັກມາ ໄຄແດ່ບໍ່ໄດ້ຍ່າງໄກ. ພໍແຕ່ມາຮອດ ສູເຈົ້າເອີຍ ຂ້ອຍລະສະອອນ ສະອອນຄວາມງາມຂອງທຳມະຊາດນີ້ແຫຼະ ຂ້ອຍມັກນະ. ມັກໜ້າຝົນ ຫຼຽວໄປທາງໃດກະມີແຕ່ຄວາມຂຽວງາມ. ເບິ່ງແມ່ໃບຕອງນະສູເຈົ້າ ມີແຕ່ໃບໃຫຍ່ໆງາມໆ ຕັດເອົາຈົນວ່າມັນມືຂະໜາດ. ປ່າກ້ວຍນີ້ມັນເກີດເອງຕາມທຳມະຊາດເດີສູເຈົ້າເດີ. ແຕ່ວ່າບ່ອນຈຸຂ້ອຍມາເອົານີ້ ມັນຈະຢູ່ຕິດກັບອັນສວນເຂົາເຈົ້າເດີ ມັນຈະເປັນສວນຢາງ ຢູ່ທາງນອກເນາະ. ເຫັນບໍ່ ອັນຫຼານຂ້ອຍຕັດຢູ່ທາງຫຼັງ ແຕ່ວ່າຈຸຂ້ອຍຫັ້ນເອົາເຂົ້າມາຕັດເອົາຢູ່ໃນສວນເຂົາເຈົ້າ ເພາະວ່າອອກໄປມັນຈະຮົກເນາະ ຈຸຂ້ອຍເລີຍເອົາມາຕັດຢູ່ໃນສວນເຂົາເຈົ້າເລີຍ. ໃບຕອງກ້ວຍຍາມນີ້ຕາງາມອີ່ຫຼີໃດ໋ ມັນບໍ່ແຕກຫັ້ນນະ ບໍ່ຄືຍາມໜາວ. ຖ້າຍາມໜາວນີ້ມັນຊ້ອຍເບິດ ມັນບໍ່ເປັນໃບໃຫຍ່ແບບນີ້. ມາມື້ນີ້ຈຸຂ້ອຍກໍໄດ້ທັງໃບຕອງ ແລ້ວກໍໄດ້ທັງປີກ້ວຍນຳ ແຕ່ວ່າປີກ້ວຍອັນທຳມະຊາດນີ້ມັນນ້ອຍເດີ ບໍ່ໄດ້ຄືອັນປີກ້ວຍເຮົາປູກເອົາ. ປີກ້ວຍເຮົາປູກເອົານີ້ມັນຊິເປັນລູກໃຫຍ່ ແຕ່ອັນນີ້ມັນລູກນ້ອຍ. ປີກ້ວຍທຳມະຊາດນີ້ກໍສາມາດກິນໄດ້ເດີທຸກຄົນ. ເອົາໄປອັນເຮັດອັນເຫຍື່ອເຂົ້າປຸ້ນນີ້ແຊບໆ ລອງເບິ່ງເດີ.